ນີ້ເນາະພີ່ນ້ອງ ຄືຄູ່ສ້າງຄູ່ສົມທີ່ແທ້ຈິງເນາະ ຄືເອື້ອຍກັບອ້າຍເພິ່ນໄປທຳງານຢູ່ປະເທດໄທ ຈົນສາມາດມີບ້ານມີລົດ ນີ້ກໍເປັນລົດເພິ່ນອອກໃໝ່ໆ ບອກເລີຍວ່າຄັນລະລ້ານກວ່າບາດພຸ້ນໃດ໋ນີ້ພີ່ນ້ອງ ແຕ່ວ່າຈ່າຍສົດເນາະ. ມື້ນີ້ກໍຄືຊິມາສຳພາດອ້າຍກັບເອື້ອຍເພິ່ນວ່າ ກ່ອນຊິມີລົດຄັນນີ້ ອ້າຍເພິ່ນກັບເອື້ອຍເພິ່ນໄປເຮັດງານອີ່ຫຍັງ ຫຼືວ່າໄປເຮັດງານຢູ່ໃສເນາະ ຈັ່ງວ່າມີລົດ ມີລາງແບບທີ່ຫຼາຍໆຄົນໃຝ່ຝັນຢາກມີແບບນີ້ຫັ້ນນະພີ່ນ້ອງ. ກ່ອນອື່ນໝົດມາພໍ້ກັບເອື້ອຍອ້າຍເນາະ. ສະບາຍດີ. ສະບາຍດີ. ເອື້ອຍນິດກັບອ້າຍ ແຕ່ ອ້າຍແຕ່ເນາະພີ່ນ້ອງ. ກ່ອນອື່ນໝົດຊິມາຖາມສາມີເພິ່ນເນາະວ່າ ຫຍັບເຂົ້າມາໃກ້ໆແດ່ ໄປເຮັດຈັ່ງໃດຄືວ່າໄດ້ລົດຄັນງາມໆ ແລ້ວກໍລາຄານີ້ບໍ່ແມ່ນທຳມະດາເດ້. ໄປເປັນລູກນ້ອງໝູ່ນີ້ແຫຼະ ຢູ່ໃນຮ້ານອາຫານແຫ່ງໜຶ່ງ. ຢູ່ໃສ? ຢູ່ປະເທດໄທເນາະ. ນະ ເຫັນບໍ່ພີ່ນ້ອງ? ຄວາມເກັບຄວາມກຳ ຄວາມອົບອອມຊ່ອຍກັນນີ້ແຫຼະ. ອໍ ໄປເຮັດງານນີ້ແມ່ນໄປໄທແມ່ນບໍ່? ແມ່ນ. ແມ່ນ ເຮັດງານຢູ່ໄທ. ອໍ ແລ້ວກໍຫຼາຍໆຄົນທີ່ວ່າເຂົາເວົ້າຫັ້ນນະ ເຂົາຄອມເມັນມາວ່າ ບາງຄົນເຂົາເວົ້າວ່າໄປເຮັດງານຢູ່ປະເທດໄທ ໄປເປັນຂີ້ຂ້າຄົນໄທແມ່ນບໍ່? ກໍແມ່ນ ເພາະວ່າເງິນ ໄປເປັນຂີ້ຂ້າເຮົາກໍໄດ້ເງິນເນາະ. ແມ່ນ. ມັນບໍ່ແມ່ນຂີ້ຂ້າເດ້ພີ່ນ້ອງ. ມັນບໍ່ແມ່ນຂີ້ຂ້າ ກໍເຮົາໄປແລກເງິນເພິ່ນ ເຮົາໄປເຮັດວຽກໃຫ້ເພິ່ນລະ ແມ່ນໆ ເພິ່ນກໍຕອບແທນເປັນ ແຕ່ວ່າສຳລັບຄົນໄທຫັ້ນ ເພິ່ນບໍ່ໄດ້ເອີ້ນວ່າຂີ້ຂ້າເດ້ ເພິ່ນເອີ້ນວ່າທຳງານແລກເງິນເນາະ. ເງິນຄືງານ ງານຄືເງິນ. ເປັນຈັ່ງໃດ? ຂີ້ຄ້ານກໍບໍ່ມີໃດ໋. ຮູ້ສຶກດີໃຈຢູ່ບໍ່ ໄດ້ລົດຄັນນີ້? ໂອ້ຍ ດີໃຈຫຼາຍ ພູມໃຈຫຼາຍ. ໂອ້ ແລ້ວກໍຢາກຂອບຄຸນເມືອງໄທຢູ່ບໍ່ ທີ່ວ່າເຮັດໃຫ້ເຮົາມີ ແມ່ນ ຂອບຄຸນປະເທດເພິ່ນທີ່ວ່າເພິ່ນໃຫ້ເຮົາຢືນໄດ້ຢູ່ໃນປັດຈຸບັນນີ້ເນາະ. ເຖິງໃຜຊິວ່າຂີ້ຂ້າກໍຢ່າເນາະ ແຕ່ວ່າເຮົາມີມື້ນີ້ກໍຄືເຮົາບໍ່ແຄຄຳເວົ້າຂອງຄົນເນາະ. ແມ່ນ ເຮົາບໍ່ແຄຄຳເວົ້າຂອງຄົນ. ແລະວິທີເກັບເງິນນີ້ ເອື້ອຍກັບອ້າຍເກັບເງິນແບບໃດ ຈັ່ງວ່າໄດ້ລົດແບບນີ້ຫັ້ນນະ? ບາງຄົນນີ້ເພິ່ນເປັນຄົນໄທແທ້ໆ ເພິ່ນຍັງວ່າຊື້ບໍ່ໄດ້ເດ້ລົດແບບນີ້ນີ້ ບາງຄົນເນາະ. ກໍຄືຜົວໄປຫາກັນ ເຮົາກໍຫາຊ່ອຍກັນເນາະ ຜົວຫາມາໄດ້ ເຮົາກໍ ເມຍກໍເປັນຄົນ ກໍມາໃຫ້ເມຍເປັນຄົນເກັບເນາະ. ຈັ່ງຊີ້ ມັນກໍຊິໄດ້ ຄັນເຮົາມົວແຕ່ແບບວ່າເກັບໃຜເກັບມັນຄົນລະຖົງຈັ່ງຊີ້ ບໍ່ໄດ້. ເປັນຈັ່ງໃດ ເຈົ້ານາຍຄົນໄທໃຈດີຢູ່ບໍ່? ໃຈດີ ເຈົ້ານາຍຄົນໄທເພິ່ນໃຈດີຫຼາຍເນາະ. ໃຈດີທີ່ສຸດ. ມັນມີຫຍັງເພິ່ນກໍຊ່ອຍເຫຼືອເຮົາຫັ້ນແຫຼະ. ຢາກກໍຢູ່ນຳເພິ່ນ. ອໍ ນີ້ເນາະພີ່ນ້ອງ. ແມ່ນ. ກະໄປຢູ່ໄທຈັກປີເກາະ? 4 ປີກວ່າ. 4 ປີກວ່າ. ແມ່ນ. ອໍ ແຕ່ວ່າໄປທຳງານສອງຄົນເດ້ພີ່ນ້ອງ ຜົວເມຍຄູ່ສ້າງຄູ່ສົມເພິ່ນເນາະ. ມື້ນີ້ກໍຄືຂອບໃຈເອື້ອຍກັບອ້າຍເນາະ ທີ່ວ່າໃຫ້ມາຣີວິວເນາະ. ດຽວມື້ໜ້າຊິໃຫ້ອ້າຍກັບເອື້ອຍເພິ່ນພາໄປເລ່ນເດ້ພີ່ນ້ອງ. ອັນລົດນີ້ລາຄາເທົ່າໃດເກາະ? 1,120,000. ປາດ 120,000 ແດກກະຈ່າຍສົດພ້ອມເດ້ພີ່ນ້ອງ. ອັນຂັບເປັນລະບໍ່ລົດນີ້? ຮຽບຮ້ອຍ ໄປທາງໃດກໍໄດ້. ດຽວຊິພານ້ອງຕ້າຍໄປຫຼິ້ນ. ຊິພາໄປ. ຖ້າວ່າ FC ຄົນໄທເພິ່ນມານີ້ ເປັນໄກນຳທ່ຽວໄດ້ເດີເນາະ. ແມ່ນ. ໄດ້. ນີ້ເນາະພີ່ນ້ອງ FC ຄົນໄທ. ຖ້າວ່າຢູ່ບ້ານນີ້ກໍຊິພາໄປທ່ຽວໄດ້ ແຕ່ວ່າເຮົາຍັງຊິຂຶ້ນໄປຫາອີກເດ້. ໂອ້ ຍັງຊິໄປຢູ່ເນາະ. ແມ່ນ. ນ້ອງຕ້າຍຄິດວ່າເຮັດບ້ານກໍອັນນີ້ຄືກັນ. ໂອ້ ດຸປານໃດເນາະພີ່ນ້ອງ. ນີ້ເນາະ ໄປອ້າຍ ເຂົ້າໄປຣີວິວໃຫ້ເບິ່ງແດ່. ໂອ້ ໂທ້ໆໆ ພີ່ນ້ອງເອີຍ ມາ ນີ້ເນາະ ລົດນີ້ສີ່ປະຕູເດ້ພີ່ນ້ອງ ຍັງໃໝ່ໆ. ອັນນີ້ ອີໂວ 2023 ນຳ 2022 ໂອ້ 2023. ໂອ້ ນີ້ເນາະ ອັນນີ້ເຄື່ອງ ອັນນີ້ນີ້ກໍເອົາມາແຕ່ໄທພຸ້ນເດ້ນີ້ພີ່ນ້ອງ. ຂອງໄທນີ້ມັນຄັກ ມັນຄັກຂະໜາດ. ປາດໂທ້ ແຮງອັນນີ້ ອ້າຍເພິ່ນທາງລົມໃສ່ ຍັງສີດເຂົ້າຊອກມັນຕິ. ປາດໂທ້ ນີ້ເນາະ ເປີດຮ້ານໄດ້ແລ້ວນະ ຢູ່ບ້ານເຮົາກໍໄດ້. ນີ້ເນາະ ອ້າຍເພິ່ນລ້າງລົດໃຫ້. ບາດນີ້ເຮົາຊິມາຕຳກະປຸ້ນ. ໂອ້ ອັນນີ້ແມ່ເຈ້ແບັດ ເຈ້ແບັດພີ່ນ້ອງ. ໄປໃສນີ້ແມ່ເຖົ້າ? ໂອ້ຍ ກໍມາເບິ່ງງານນີ້ເດ້ເນາະ ມາເບິ່ງອັນນັ້ນຫຍັງ ຢູທູບເບີບໍ່? ຢູທູບເບີ ພີ່ນ້ອງ. ໂອ້ຍ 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 ນີ້ນະ ໄປພີ່ນ້ອງ ດຽວເຮົາຊິໄປຫາຕຳກະປຸ້ນກິນເນາະ. ໄປຢູ່ໄທໄດ້ມາ ອັນນີ້ລາຄາເທົ່າໃດອ້າຍ? 2,000 ກວ່າບາດພີ່ນ້ອງ. ປາດໂທ້ ຄັກຂະໜາດເວີຍ. ພໍແລ້ວອ້າຍ ຂອບໃຈຫຼາຍໆ. ມັນຊິເບິດນະເຈົ້າ. ນີ້ເນາະພີ່ນ້ອງ ປາດ ລົດເພິ່ນງາມຂະໜາດ ຂະໜາດນ້ອງຕ້າຍຍັງບໍ່ມີ ບໍ່ຄິດດອກວ່າຊິໄດ້ ຈັກຊິມື້ໃດແຫຼະ. ເວົ້າບໍ່ໄດ້ ລາຄາຖືກເດ້ ຫົກໂຕເນາະ. ປາດ ລົດເພິ່ນຄັນງາມອີ່ຫຼີພີ່ນ້ອງເນາະ. ແມ່ນ. ໃສລະເອື້ອຍນິດເດ ເອົາລູກໄປລະບໍ່? ບັນຍາກາດແຖວທົ່ງນາ ປາດ ພີ່ນ້ອງ ລົດເພິ່ນງາມອີ່ຫຼີເນາະ. ນີ້ແຫຼະເຂົາເອີ້ນວ່າຄູ່ສ້າງຄູ່ສົມເນາະ. ນີ້ນະພີ່ນ້ອງ ມາເບິ່ງສອງແມ່ລູກເພິ່ນຕຳເຂົ້າປຸ້ນ ນີ້ເນາະ. ດຽວຊິມາເບິ່ງຜູ້ສາວຕຳເຂົ້າປຸ້ນນີ້ ຍັງໂສດຢູ່ໄດ໋ນີ້ພີ່ນ້ອງ. ໂສດ ໂສດ. ດຽວເພິ່ນຊິມາຕຳເຂົ້າປຸ້ນໃຫ້ເຮົາກິນເນາະ. ເຈົ້າຂອງເຮືອນເພິ່ນຍັງໄປກ່ອມລູກນອນຢູ່ ເຈ້ນິດເຮົາ ນີ້ເນາະ ກິນຕຳເຂົ້າປຸ້ນເນາະ. ນຳອັນນັ້ນນະ ນ້ອງສາວຕາຍມື້ນີ້ກໍໄດ້ເນາະ. ນ້ອງສາວຕາຍຢູທູບເບີ. ຂ້ອຍເປັນພຣີເຊັນເຕີໃຫ້ເພິ່ນ. ພີ່ນ້ອງ ນີ້ເຊຟເຮົາມື້ນີ້ເນາະ ຊິຕຳເຂົ້າປຸ້ນ. ຮ້ອນ ຮ້ອນ ພີ່ນ້ອງເອີຍ. ຮ້ອນອີ່ຫຼີເນາະ ຮ້ອນ ຈັກວ່າຮ້ອນບໍ່ຮ້ອນແຫຼະ ເຫື່ອແຕກເຫື່ອແຕນນີ້ພີ່ນ້ອງເອີຍ. ວິທີຕຳເຂົ້າປຸ້ນຂອງເຮົາກະ ວັດຖຸດິບ ແນະນຳພີ່ນ້ອງແດ່ຕິ ວັດຖຸດິບໃສ່ຫຍັງແດ່? ມີບັກພິກ ມີນ້ຳຕານ ມີແປ້ງນົວເນາະ. ຫຼາຍຢ່າງ. ນີ້ນະພີ່ນ້ອງ ຕອນນີ້ກຳລັງຕຳເນາະ. ເປັນຈັ່ງໃດພີ່ນ້ອງ ເປັນຕາແຊບຢູ່ບໍ່? ແຊບຄືຄົນ ຄົນຕຳນີ້ໂສດເດ້ນີ້ພີ່ນ້ອງ. ເພິ່ນວ່າເພິ່ນໂສດໄດ໋ ໂສດແຕ່ບໍ່ສົດ ໂສດກໍໂສດແຕ່ບໍ່ສົດເນາະ. ນີ້ ໃສ່ນ້ຳຕານລົງໄປພີ່ນ້ອງ. ກະຊິເວົ້າສຽງດັງແດ່ຈັກໜ້ອຍເດີ ເພາະວ່າມັນມີສຽງເພງ ເຂົາຈະເປີດເພງເນາະ. ໂອເຄ ດຽວຖ້າເພິ່ນຕຳແລ້ວ ເຮົາຊິມາກິນກັນເນາະ. ຫຼັງຈາກມາຣີວິວແລ້ວ ເຮົາກໍຊິມາກິນຕຳເຂົ້າປຸ້ນ. ເອົາເອື້ອຍ ເພິ່ນຕຳເຂົ້າປຸ້ນສູ່ກິນພີ່ນ້ອງມື້ນີ້. ຕຳເຂົ້າປຸ້ນສູ່ນ້ອງຕາຍກິນມື້ນີ້. ມາເດີພີ່ນ້ອງ ກິນຕຳເຂົ້າປຸ້ນເນາະ. ມາເດີ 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 ກິນບໍ່ລະ? ໄມ່ທູ່ເນາະ. ອີເດ ໄມ່ທູ່ ເບິ່ງຫາ. ເປັນຈັ່ງໃດ ໄປໄທມ່ວນບໍ່? ມ່ວນເນາະ ເຄີຍຢູ່ພຸ້ນກໍມ່ວນ. ເຈົ້າເຮັດອີ່ຫຍັງກັນບັດນີ້? ມາເດີ ໄປຖາແວດເດີ. ອີ່ຫຍັງກັນທຸກຄົນ? ແຊບ ແຊບ. ອີ່ຫຍັງກັນ? ກິນຕຳເຂົ້າປຸ້ນເລີຍ. ບໍ່ ໄປກິນຕຳເຂົ້າປຸ້ນກັນຢູ່. ເຜັດ ເຜັດ ເຜັດຈັ່ງແຊບ. ຄືວ່າໝູ່ຊູຜິດກັນບໍ່ແມ່ນເນາະ. ກວນ ແຕ່ໝູ່ຊູກິນຕຳເຂົ້າປຸ້ນ. ມາເດີ ມາເດີ. ເປັນຕາແຊບ ເຜັດເນາະ. ໂສດເບິດສາມເດ້ນີ້ພີ່ນ້ອງ. ໂສດລູກຕິດເດີ ໂສດລູກຕິດ ໂປຣໂມດຂາຍຕົວເອງເລີຍເນາະ. ເຈົ້າງາມຜູ້ເບິ່ນໆຢູ່ ທຸກຄົນມາກິນນຳສາວໆເດີ. ນີ້ບໍ່ ບ້ານຂ້ອຍກໍມີແຕ່ຂີ້ຝຸ່ນ ລົດຜ່ານ ບ້ານພັດທະນາເດ້. ເປັນຈັ່ງໃດ ໄປເຫັນຄວາມຈະເລີນຂອງປະເທດໄທ? ໂອ້ ປະເທດເຂົາເຈົ້າຈະເລີນອັນນີ້ເນາະ ຕ່າງກັບບ້ານເຮົາຫຼາຍ. ຕະກີ້ເຫັນນ້ອງຕາຍໄປ ເຫັນບໍ່ທີ່ວ່າຂີ່ລົດໄຟຟ້າໃຕ້ດິນນະ ເປັນຈັ່ງໃດ? ເຈົ້າກໍໄປຂີ່ຢູ່ບໍ່? ຂີ່. ໄປຫັ້ນໄປນີ້ ຂີ່ຫັ້ນຕະຫຼອດ ມັນປະຢັດ. ມາພີ່ນ້ອງ ອັນນີ້ສາວລາຕີເດີພີ່ນ້ອງ ລືມແນະນຳ ລືມແນະນຳເນາະ ເພິ່ນໂສດລູກຕິດ. ແຖວບ້ານເຮົາກໍມີແຕ່ລົດໄຖ. ເປີດຢູ່ບໍ່ ນ້ຳເຢັນ. ນີ້ແຫຼະ ແຖວບ້ານເຮົາກັບພີ່ນ້ອງເອີຍ ບໍ່ມີອີ່ຫຍັງເຮັດເນາະ ມີແຕ່ມາຊຸມແຊວແມວໂພງກັນນີ້. ສ່ວນຫຼາຍກະເຂົາຊິໄປຫັ້ນໄປນີ້ ບໍ່ຄ່ອຍມີຄົນເນາະ. ບໍ່ໄດ້ສູ່ໄປຫຼິ້ນເນາະ. ຝົນຊິຕົກບໍ່ເລີຍທາງເນາະ. ໂອເຄເນາະພີ່ນ້ອງ ດຽວຊິກິນກ່ອນເດີບາດນີ້ ດຽວຖ້າໄປຕອນເມືອພຸ້ນແຫຼະເນາະ ຄລິບນີ້ກໍໄດ້. ຖ້າພໍ້ກັນໃໝ່ຄລິບໜ້າ ກໍຂອບໃຈເອື້ອຍກັບອ້າຍເພິ່ນເນາະ ທີ່ວ່າມາໃຫ້ເຮົາຣີວິວອີກຫັ້ນນະ ມື້ທີສອງເນາະ. ພໍ້ກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ. ບາຍບາຍ.